ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເດີຈ້າ ພີ່ນ້ອງ ມາ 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 ມາເບິ່ງອົ້ນເຮັດກັບເຂົ້າກັບນ້ຳພີ່ນ້ອງ. ມື້ນີ້ກະຕົ້ມໄກ່ເດີພີ່ນ້ອງເດີ ຕົ້ມໄກ່ກະຕົ້ມໂຄງມັນພີ່ນ້ອງເອີຍ ໃສ່ມົດແດງ ແລ້ວກະໃສ່ໃບໝາກສົ້ມສ້ຽວເນາະພີ່ນ້ອງເນາະ. ໂຄງໄກ່ພີ່ນ້ອງເອີຍ ຍາມມີເງິນກະຊິຊື້ເປັນໂຕເປັນຫຍັງມາກິນພີ່ນ້ອງ ຍາມບໍ່ມີເງິນກະກິນໂຄງມັນເອົາເນາະພີ່ນ້ອງເນາະ. ແຕ່ບາງຄົນເຂົາກະຊື້ໃຫ້ໝາກິນເດ້ພີ່ນ້ອງເອີຍນີ້ ແຕ່ວ່າຍາມບໍ່ມີເຮົາກະກິນໄປແບບນີ້ແຫຼະ. ມັນກະຖາມວ່າແຊບບໍ່ ມັນກະແຊບພີ່ນ້ອງ ສຳລັບເຮົາຫັ້ນນະ ແຊບຢູ່ພີ່ນ້ອງ. ຫຼັງຈາກຕົ້ມໄກ່ແລ້ວ ອົ້ນກະຊິມາປີ້ງປາທູຕໍ່ ປາທູກະເອືອບໃສ່ເກືອແປ້ງນົວແລ້ວລຽບຮ້ອຍພີ່ນ້ອງ ຜັກຫອມກະຊອຍແລ້ວລຽບຮ້ອຍ ຊິໃສ່ຕົ້ມໄກ່ພີ່ນ້ອງເອີຍ. ບາດນີ້ປີ້ງປາພີ່ນ້ອງເອີຍ ສຽງເດັກນ້ອຍໄລ່ຫຍອກກັນ ກິກກັກກິກກັກ. ອົ້ນກະປີ້ງຜັກບົ່ວ ແລ້ວກະປີ້ງໝາກເຜັດພີ່ນ້ອງ ເພາະອົ້ນຊິເຮັດແຈ່ວປາແດກນຳພີ່ນ້ອງ. ຕົ້ມໄກ່ເຮົາແລ້ວແລ້ວເດ້ ໃສ່ຜັກຫອມອີ່ຫຍັງລົງແລ້ວລຽບຮ້ອຍພີ່ນ້ອງ ມີແຕ່ວ່າປີ້ງປາທູ ແລ້ວກະເຮັດແຈ່ວ. ໄຟຢາກແຮງພີ່ນ້ອງເອີຍ ຕ້ອງໝັ່ນຜິງ. ເບິ່ງພີ່ນ້ອງ ໄລ່ຫຍອກກັນຢູ່ ນ້ອງບອນກະສ່ຳເດັກນ້ອຍໄດ໋ ໄລ່ຫຍອກກັບໃບບຸນ ນາງໄຂ່ມຸກ ສາມຄົນນີ້ ອ້ອມໝົດເຮືອນນີ້. ອັນເກີບກະບໍ່ໃສ່ພີ່ນ້ອງ ຖ້າບອນແລ່ນອ້ອມເຮືອນ ແມ່ນພຽງນ້ອງຢ້ານຢຽບເຫຼັກຢຽບຫຼາ ຢຽບໄມ້ຈິບອອກຈ້ຳເອັນ ຢຽບຕະປອກຕະປູຫັ້ນແຫຼະ ຢ້ານພີ່ນ້ອງເອີຍ ມັນຝັງໃນຂີ້ດິນ ຝົນຕົກແລ້ວເນາະ. ຝົນຕົກແລ້ວນ້ຳມັນເຊາະເຊາະເຊາະ ເຫຼັກຫຼາ ຕັ້ງແຕ່ເສດເຫຼັກເສດຫຼາ ແຕ່ຄາວເຮົາເຮັດເຮືອນນະພີ່ນ້ອງ. ບາດເຮົາຖົມດິນຖົມຫຍັງແລ້ວ ດິນເຮົາຖົມມັນໄຫຼ ມັນພົ້ນຂຶ້ນ ບາດນີ້ເຫຼັກຫຼາ. ຜັກຂີ້ເຫຼັກແມ່ຈີ້ເພິ່ນໄປເກັບພີ່ນ້ອງເອີຍ ເພິ່ນຕົ້ມພີ່ນ້ອງ ໃບອ່ອມ ໃບອ່ອມ ໃບແກງ ຜັກຂີ້ເຫຼັກ ຫາກະຕົ້ມໄດ້ນ້ຳໜຶ່ງ ເພິ່ນຊິຕົ້ມປະມານສາມສີ່ນ້ຳພຸ້ນແຫຼະເພິ່ນວ່າ. ມາເບິ່ງປີ້ງປາທູເຮົາພີ່ນ້ອງ. ປີ້ງປາທູຂອງເຮົາ ຕ້ອງໝັ່ນຜິງພີ່ນ້ອງ. ໂອ້ຍ ເຈົ້າເຮັດຫຍັງກິນສຽງດັງປົກໆ. ເມື່ອກີ້ນີ້ໄປແລ່ນໄລ່ກັນຢູ່ ບາດນີ້ແມ່ໃສ່ມາເຊັດໂຕະພີ່ນ້ອງ ບາດນີ້ ເອົາເຊັດ ເຊັດລົງ ກວາດລົງ ເຊັດ. ເຊັດ ເຊັດ ເຊັດແບບນັ້ນລະ ເຊັດ ທົ່ວເຖິງລະບໍ່? ສ່ວນເບື້ອງນັ້ນເດ້ ເຊັດແລ້ວ ເບິ່ງຍັງເຊັດບໍ່ຄັກປານໃດຫາ ຍັງບໍ່ລະອຽດຢູ່ຫາ. ເອົາເຊັດໃໝ່ ເອົາຕິບເຂົ້າມາພີ້ບາດນີ້ ຕິບເຂົ້າສຸກມາພີ້ລະປັດກວາດລົງ. ອັນນີ້ມັນບໍ່ເປັນສີຄືເກົ່າ. ມັນບໍ່ອອກ ອັນນັ້ນແມ່ຮູ້ຢູ່ ມັນດ່າງແລ້ວ. ສຸກຕິບເຂົ້າມາພີ້ ສຸກ ເຊັດແລ້ວ ໃນບ່ອນຕິບເຂົ້າ ແມ່ເບິ່ງຍັງບໍ່ເຫັນນີ້ ຍັງລາຍຖ້ວຍໆຢູ່. ເຊັດໄປ ຜູ້ເບື້ອງນັ້ນສົ້ນ ເບື້ອງນັ້ນເຊັດ. ຫັນມາເບິ່ງປີ້ງປາອີກແລ້ວພີ່ນ້ອງເອີຍ. ປ້າ ໝາກເຜັດ ໝາກເຜັດ ເຜັດມັນ. ໝາກເຜັດເຮົາກະຈີ່ແລ້ວຮຽບຮ້ອຍເນາະພີ່ນ້ອງເນາະ. ເພິ່ນກະຊິມາຕຳເດີພີ່ນ້ອງເດີ. ປີ້ງປາທູ ເຮັດຫຍັງ? ເກັບຜັກບົ້ງບໍ່? ໂອ້ນ ເພິ່ນເອີ້ນໃສ່ພີ່ນ້ອງ. ເຮັດຫຍັງກິນໂອ້ນ? ໂອ້ນວ່າປີ້ງປາທູ ເຮັດແຈ່ວ ຕຳແຈ່ວແຫຼະ ຕຳແຈ່ວກິນກັບປີ້ງປາທູ. ໃສ່ແປ້ງນົວເດີພີ່ນ້ອງເດີ. ບັດນີ້ໂອ້ນກໍຊິມາໃສ່ປາແດກ ແລ້ວກໍຜັກຫອມລົງ. ແຈ່ວປາແດກກໍແລ້ວຮຽບຮ້ອຍພີ່ນ້ອງນີ້ເດີ. ປີ້ງປາຂອງເຮົາກໍສຸກແລ້ວ. ໃສ່ຈານ ໃສ່ຈານ ສຸກແລ້ວ. ບໍ່ຕ້ອງພິຖີພິຖັນມັນດອກພີ່ນ້ອງເອີຍ ປາທູນ ມັນເປັນປາທະເລເນາະພີ່ນ້ອງເນາະ ຄືຊິບໍ່ມີພະຍາດດອກ. ຕາກ່ອນເລີຍ ຕາກ່ອນເດີ ຕາກ່ອນ ຕາກ່ອນ ເຮັດໃຫ້ໄດ້ ຕາກ່ອນ. ປີ້ງຕັບອອໂຕ້ພີ່ນ້ອງ ປີ້ງໃຫ້ລາວອັນ ປາໄວ້ ປາໄວ້ ໃສ່ກະແລັດ ອືຫື ໜ້າອະລ່ອຍມາກ. ອອໂຕ້ນອນ ອອໂຕ້ ເດັກໆ ລໍກິນເຂົ້າພີ່ນ້ອງ. ໄຂ່ມຸກ ໃບບຸນພີ່ນ້ອງ. ມຸກໆ ເອົາຖ້ວຍມາອັນນີ້ ມາຕັກເອົາແຈ່ວໄວ້ ແລ້ວລະ ຕັກເອົາຕົ້ມໄກ່ ເອົາຖ້ວຍມາ. ເວົ້ານຳໃຜ ຂ້ອຍອັນນ່າ ຖ່າຍຄລິບຢູ່. ແລ້ວຍໍຂຶ້ນ. ສະບາຍດີ ສະບາຍດີພີ່ນ້ອງ. ຮະ ໝໍ້ຂີ້ເຫຼັກຂ້ອຍໄດ້. ອຸ່ນປີ້ງຕັບຢູ່ ຕັກແຈ່ວໃສ່. ອອກມານອກພີ້ ອອກມານັ່ງຢູ່ນອກ ຊິເຈົ້າສອງຄົນ ເວລາຂ້ອຍເຮັດກິນນະ. ອັນນີ້ບາງທີຂ້ອຍຢາກລ້າງຜັກ ຂ້ອຍກໍແລ່ນໄປລ້າງຜັກ. ຫຍອກກັນຢູ່ນະ ໄລ່ຫຍອກກັນ ເກີບກໍບໍ່ໃສ່ໝໍນະ ແຮງກະເຕັກໝໍນະ. ຕັກເອົາ. ເອົາອັນນັ້ນໄດ້. ຂ້ອຍກໍຍັງຂຶ້ນຈົນສູງ ຂ້ອຍກໍຍັງຂຶ້ນຈົນບັກສູງ ຂ້ອຍກໍໄດ້. ຕົ້ມໄກ່ລະ ພໍລະ ສົດໄປ ອ້າວ ສົດ. ອັນນັ້ນໂລດແມ່. ເອົາ ລາລະພີ່ນ້ອງເອີຍ ຄລິບນີ້ກໍພໍ້ກັນຄລິບໜ້າຈ້າ ເດັກໆ ບາຍບາຍ ແມ່ຈິດ. ບາຍບາຍ. ໃຫ້ບຸນເລີຍ.